ວັນທີ 24 ກຸມພາ 2026 ນີ້, ທ່ານພົນຕີ ຄຳເລັກ ແສງພະຈັນ ຜູ້ບັນຊາການທະຫານອາກາດກອງທັບປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານພົນອາກາດໂທ ນະລັດ ບຸນປະເສີດ ຮອງເສນາທິການທະຫານອາກາດແຫ່ງລາຊະອານາຈັກໄທ ພ້ອມຄະນະ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມວິຊາການທະຫານອາກາດສອງຝ່າຍລາວ-ໄທ ຄັ້ງທີ 10 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ. ທ່ານພົນຕີ ຄຳເລັກ ແສງພະຈັນ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ຜົນສຳເລັດຂອງກອງປະຊຸມຄະນະວິຊາການທະຫານອາກາດສອງຝ່າຍລາວ-ໄທ ຄັ້ງທີ 10 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືຂອງສອງປະເທດ ກໍຄືສອງກອງທັບລາວ-ໄທ, ທັງເປັນການປະກອບສ່ວນຮັດແໜ້ນສາຍພົວພັນເພື່ອນບ້ານທີ່ດີ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໂອກາດນີ້ ທ່ານພົນອາກາດໂທ ນະລັດ ບຸນປະເສີດ ກໍໄດ້ສະແດງຄວາມຂອບໃຈຕໍ່ທ່ານຜູ້ບັນຊາການທະຫານອາກາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງຢືນຢັນວ່າຈະສືບຕໍ່ຮັດແໜ້ນສາຍພົວພັນການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ໃນດ້ານຕ່າງໆລະຫວ່າງລາວ-ໄທ ໃຫ້ນັບມື້ດີຂຶ້ນ, ໂດຍສະເພາະແມ່ນການຊ່ວຍເຫຼືອກໍ່ສ້າງບຸກຄະລາກອນໃນຖັນແຖວກອງທັບປະຊາຊົນລາວ ກໍຄືກອງບັນຊາການທະຫານອາກາດກອງທັບປະຊາຊົນລາວ ໃຫ້ຫຼາຍຂຶ້ນກວ່າເກົ່າ.